ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ໄດ້ຂຶ້ນຊີ້ແຈງຫຼາຍຄຳຊັກຖາມຂອງສະມາຊິກສະພາແຫ່ງຊາດ ໃນວາລະການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9. ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ໄດ້ອະທິບາຍວ່າ ເພື່ອຮັບປະກັນໃຫ້ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດໃນ 6 ເດືອນທ້າຍປີ 2025 ບັນລຸຕາມເປົ້າໝາຍ, ລັດຖະບານກໍຄືກະຊວງການເງິນ ຈະສືບຕໍ່ສົມທົບກັບພາກສ່ວນທີ່ກ່ຽວຂ້ອງ ຊຸກຍູ້ໃຫ້ທຸກແຫຼ່ງທຶນທີ່ໄດ້ຜ່ານການຮັບຮອງແລ້ວນັ້ນ ໄດ້ຮັບການຈັດຕັ້ງປະຕິບັດຕາມແຜນທີ່ສະພາໄດ້ຮັບຮອງ. ຄຽງຄູ່ກັນນັ້ນ, ລັດຖະບານຈະສືບຕໍ່ປະຕິບັດນະໂຍບາຍຕ່າງໆ ເພື່ອຊຸກຍູ້ສົ່ງເສີມ ແລະ ດຶງດູດການລົງທຶນຂອງພາກເອກະຊົນພາຍໃນ ແລະ ຕ່າງປະເທດ ແລະ ທຶນຊ່ວຍເຫຼືອທາງການເພື່ອການພັດທະນາ ຫຼື ODA ໃຫ້ແຂງແຮງກວ່າເກົ່າ ແລະ ໃຫ້ສາມາດບັນລຸໄດ້ຕາມຄາດໝາຍ, ໂດຍການສຸມໃສ່ຊຸກຍູ້, ຕິດຕາມ, ກວດກາ ແລະ ສ້າງເງື່ອນໄຂໃຫ້ບັນດາໂຄງການລົງທຶນເອກະຊົນຂະໜາດໃຫຍ່ທີ່ໄດ້ອະນຸມັດແລ້ວ ສາມາດຈັດຕັ້ງປະຕິບັດໂດຍໄວ, ເປັນຕົ້ນແມ່ນ ໂຄງການທາງດ່ວນແລວໃໝ່ ແຕ່ບ້ານໄຮ່ ເຂດທ່າງ່ອນ ເມືອງໄຊທານີ ຫາບ້ານນາຊ່າງເຫຼັກ ເມືອງທຸລະຄົມ ແຂວງວຽງຈັນ, ໂຄງການໄຟຟ້າພະລັງງານຊີວະມວນຢູ່ເຂດເມືອງໄຊ ແລະ ເມືອງຫຼາ ແຂວງອຸດົມໄຊ, ໂຄງການໄຟຟ້າພະລັງງານລົມຢູ່ແຂວງຜົ້ງສາລີ ແລະ ແຂວງອຸດົມໄຊ, ໂຄງການໄຟຟ້າແສງຕາເວັນຢູ່ເຂດນະຄອນໄກສອນພົມວິຫານ ແຂວງສະຫວັນນະເຂດ, ໂຄງການໄຟຟ້າພະລັງງານລົມກາລອງ ແລະ ໂຄງການໄຟຟ້າພະລັງງານລົມພີລາ ຢູ່ເມືອງໄຊຈຳພອນ ແຂວງບໍລິຄຳໄຊ ແລະ ໂຄງການອື່ນໆ. ນອກຈາກນັ້ນ, ຍັງຈະສືບຕໍ່ຫັນໂຄງການຂຸດຄົ້ນແຮ່ທາດແບບທົດລອງ ເປັນຕົ້ນແຮ່ເຫຼັກ, ແຮ່ຄຳ ແລະ ແຮ່ຫາຍາກ ເຂົ້າສູ່ການປະຕິບັດໃນຮູບແບບປົກກະຕິຕາມກົດໝາຍຢ່າງເຂັ້ມງວດ, ນຳໂຄງການທີ່ລັດຖະບານໄດ້ໂຈະ ແລະ ຖອນຄືນແລ້ວ ມາປະມູນເພື່ອຄັດເລືອກເອົາບໍລິສັດຜູ້ລົງທຶນໃໝ່ທີ່ມີມາດຕະຖານເງື່ອນໄຂຄົບຖ້ວນ, ໂດຍສະເພາະດ້ານເຕັກນິກວິທີການ, ທຶນຮອນ ແລະ ປະສົບການຕົວຈິງ. ເພື່ອເຮັດໃຫ້ໂຄງການດັ່ງກ່າວສາມາດສືບຕໍ່ຈັດຕັ້ງປະຕິບັດສຳເລັດຕາມແຜນ ແລະ ສ້າງລາຍຮັບເຂົ້າງົບປະມານແຫ່ງລັດ. ຄຽງຄູ່ກັບການສ້າງສະພາບແວດລ້ອມທີ່ເອື້ອອຳນວຍໃຫ້ແກ່ການລົງທຶນ, ສືບຕໍ່ປັບປຸງຖານຂໍ້ມູນ ແລະ ໂຄສະນາດຶງດູດເອົາການລົງທຶນໃໝ່ເຂົ້າໃນຂະແໜງການບຸລິມະສິດຕ່າງໆ. ສຳລັບການຊ່ວຍເຫຼືອທາງການເພື່ອການພັດທະນາ ຈະໄດ້ສົມທົບກັບບັນດາກະຊວງ, ອົງການນະຄອນຫຼວງ ແລະ ບັນດາແຂວງ ເປັນເຈົ້າການຮີບຮ້ອນ ຈັດຕັ້ງປະຕິບັດບັນດາແຜນງານ ແລະ ໂຄງການທີ່ໄດ້ຮັບການອະນຸມັດແລ້ວໃຫ້ສຳເລັດໂດຍໄວ, ໂດຍສະເພາະແມ່ນການຍົກສູງຄວາມເປັນເຈົ້າການປະຕິບັດໜ້າວຽກ ແລະ ການຂໍອະນຸມັດເບີກຈ່າຍຢູ່ຂັ້ນທ້ອງຖິ່ນໃຫ້ໄວກວ່າເກົ່າ ແລະ ມີໝາກຜົນສູງ ເພື່ອສ້າງເງື່ອນໄຂທີ່ດີໃນການລະດົມທຶນໃໝ່ຈາກບັນດາປະເທດເພື່ອນມິດ ແລະ ຄູ່ຮ່ວມພັດທະນາໃຫ້ໄດ້ຫຼາຍກວ່າເກົ່າ. ນອກຈາກນີ້, ທ່ານ ສັນຕິພາບ ພົມວິຫານ ຍັງໄດ້ຊີ້ແຈງຄຳຊັກຖາມກ່ຽວກັບການຫັນເປັນທັນສະໄໝໃນການເກັບລາຍຮັບ. ເຫັນວ່າກະຊວງການເງິນຍັງບໍ່ທັນສາມາດເຊື່ອມຕໍ່ລະບົບຂອງຕົນເຂົ້າກັບບາງຂະແໜງການ ແລະ ທ້ອງຖິ່ນໄດ້ເທື່ອ, ໂດຍສະເພາະການເສຍອາກອນທີ່ດິນ, ຄ່າບິນຜ່ານ ແລະ ອື່ນໆ. ກະຊວງການເງິນຈະມີທິດທາງປັບປຸງແກ້ໄຂຄືແນວໃດ? ຕໍ່ກັບບັນຫາດັ່ງກ່າວ, ທ່ານໄດ້ຊີ້ແຈງວ່າ ການເຊື່ອມຕໍ່ແລກປ່ຽນຂໍ້ມູນກັບຂະແໜງການທີ່ກ່ຽວຂ້ອງເຫັນວ່າ ຍັງບໍ່ທັນສາມາດເຊື່ອມຕໍ່ລະບົບເຂົ້າກັບບາງຂະແໜງການຂັ້ນສູນກາງທ້ອງຖິ່ນ ແລະ ຍັງມີຄວາມຊັກຊ້າ ເນື່ອງຈາກບາງຂະແໜງການກຳລັງຍົກລະດັບ ແລະ ພັດທະນາລະບົບ ເປັນຕົ້ນ ລະບົບຖານຂໍ້ມູນທີ່ດິນ, ຂະແໜງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ລະບົບອອກໃບເກັບເງິນບິນຜ່ານ ແລະ ລົງຈອດ, ຂະແໜງໂຍທາທິການ ແລະ ຂົນສົ່ງ ແລະ ອື່ນໆ ບໍ່ມີຖານຂໍ້ມູນເປັນຮູບແບບອີເລັກໂຕຣນິກຄົບຊຸດ ແລະ ໄດ້ມາດຕະຖານຕາມຄວາມຕ້ອງການຂອງກະຊວງການເງິນ. ບາງຂະແໜງການພັດທະນາລະບົບແລ້ວ, ການຄຸ້ມຄອງນຳໃຊ້ແມ່ນຍັງອີງໃສ່ຜູ້ພັດທະນາຕ່າງປະເທດເປັນຫຼັກ, ຍັງບໍ່ທັນມີນິຕິກຳໃນການຄຸ້ມຄອງນຳໃຊ້ທີ່ຊັດເຈນ, ເຮັດໃຫ້ການເຊື່ອມຕໍ່ມີຄວາມຫຍຸ້ງຍາກ. ບາງຂະແໜງການຍັງບໍ່ມີລະບົບຖານຂໍ້ມູນ, ຄວາມເຂົ້າໃຈຂອງຂະແໜງການໃນການເຊື່ອມຕໍ່ລະບົບຍັງບໍ່ທັນເປັນເອກະພາບ, ລົງລຽນ ແລະ ຍັງມີຄວາມກັງວົນດ້ານຄວາມປອດໄພຂໍ້ມູນໃນການເຊື່ອມຕໍ່ລະບົບ. ສຳລັບທິດທາງແກ້ໄຂໃນຕໍ່ໜ້າ, ຈະສືບຕໍ່ປະສານສົມທົບກັບຂະແໜງການທີ່ກ່ຽວຂ້ອງ ເພື່ອພັດທະນາ, ປັບປຸງລະບົບໃຫ້ສຳເລັດ, ສ້າງນິຕິກຳ ແລະ ລະບຽບການທີ່ກ່ຽວຂ້ອງໃນການອອກແບບ, ພັດທະນາ, ຄຸ້ມຄອງນຳໃຊ້ ແລະ ເຊື່ອມຕໍ່ລະບົບໃຫ້ມີຄວາມເປັນເອກະພາບກັນ, ລວມສູນຖານຂໍ້ມູນທີ່ສຳຄັນເຂົ້າມາໄວ້ໃນກະຊວງການເງິນ ເພື່ອເປັນຖານຂໍ້ມູນໃຫ້ແກ່ການວິເຄາະວິໄຈຂໍ້ມູນເສດຖະກິດການເງິນ. ການພັດທະນາການເຊື່ອມຕໍ່ລະບົບ ຕ້ອງອີງໃສ່ຄວາມອາດສາມາດພາຍໃນ, ນຳໃຊ້ເຕັກໂນໂລຊີທັນສະໄໝ, ຫຼຸດຜ່ອນການເອື້ອຍອີງຊ່ຽວຊານຕ່າງປະເທດເທື່ອລະກ້າວ ແລະ ການຊຳລະພັນທະລາຍຮັບທັງໝົດ ຕ້ອງຜ່ານລະບົບຊຳລະຂອງທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຮອງຮັບລາວ QR, ສາມາດຊຳລະໄດ້ຫຼາຍທະນາຄານ ແລະ ເຊື່ອມຕໍ່ລະບົບຂອງກະຊວງການເງິນ. ທ່ານ ສັນຕິພາບ ພົມວິຫານ ຍັງໄດ້ຊີ້ແຈງຕໍ່ຂໍ້ຊັກຖາມວ່າ ກະຊວງການເງິນຈະມີທິດທາງແກ້ໄຂຄືແນວໃດ ເພື່ອໃຫ້ບັນລຸຕາມແຜນ, ລວມທັງມາດຕະການເລັ່ງທວງເກັບຄືນເງິນກູ້ຢືມ ເພື່ອເປັນແຫຼ່ງທຶນແກ້ໄຂໜີ້ສິນ ແລະ ຫຼຸດຜ່ອນການກູ້ຢືມ. ເຊິ່ງທ່ານກ່າວວ່າ ໃນ 6 ປີຕົ້ນເດືອນປີ 2025 ນັ້ນ, ການຊຳລະໜີ້ສິນພາຍໃນ ແລະ ຕ່າງປະເທດ ທີ່ປະຕິບັດໄດ້ພຽງ 13.54 ສ່ວນຮ້ອຍຂອງແຜນການປີ, ເປັນພຽງຕົວເລກສະເພາະແຕ່ການຊຳລະໜີ້ສິນພາຍໃນທີ່ໄດ້ຊຳລະຕົວຈິງໃນໄລຍະ 5 ເດືອນຕົ້ນປີ. ຖ້າທຽບໃສ່ການຊຳລະໜີ້ສິນທັງພາຍໃນ ແລະ ຕ່າງປະເທດທັງໝົດ ແມ່ນບໍ່ສາມາດປະຕິບັດໄດ້ 22.54 ສ່ວນຮ້ອຍຂອງແຜນການປີ ຫຼື ເທົ່າກັບ 64.94 ສ່ວນຮ້ອຍຂອງແຜນ 6 ເດືອນຕົ້ນປີ ເປັນເງິນປະມານ 13,796 ຕື້ກີບ. ຄາດຄະເນຈະສາມາດປະຕິບັດການຊຳລະໜີ້ສິນໃນ 6 ເດືອນຕົ້ນປີ 2025 ໄດ້ທັງໝົດ 33.54 ສ່ວນຮ້ອຍຂອງແຜນການປີ ຫຼື ເທົ່າກັບ 96.61 ສ່ວນຮ້ອຍຂອງແຜນ 6 ເດືອນຕົ້ນປີ ເປັນເງິນ 20,525 ຕື້ກີບ. ໂດຍລວມແລ້ວ ເຫັນວ່າການຊຳລະໜີ້ສິນແມ່ນສາມາດປະຕິບັດໄດ້ຕາມແຜນແລ້ວ ຖ້າທຽບໃສ່ແຜນ 6 ເດືອນຕົ້ນປີ, ແຕ່ຖ້າທຽບໃສ່ແຜນໝົດປີ 2025 ເຫັນວ່າຍັງປະຕິບັດໄດ້ຕ່ຳ ເນື່ອງຈາກພັນທະໜີ້ສິນສ່ວນໃຫຍ່ຈະຄົບກຳນົດຊຳລະໃນໄລຍະ 6 ເດືອນທ້າຍປີ ແລະ ຜູ້ຖືຄອງພັນທະບັດຈຳນວນໜຶ່ງ ແມ່ນຍັງບໍ່ທັນໄດ້ປະກອບເອກະສານຄົບຖ້ວນ ເພື່ອໄຖ່ຖອນພັນທະບັດພາຍໃນທີ່ຄົບກຳນົດຊຳລະ. ການເກັບກູ້ໜີ້ສິນຄືນໃນ 6 ເດືອນຕົ້ນປີ 2025 ສາມາດເກັບກູ້ຄືນໄດ້ທັງໝົດປະມານ 631 ຕື້ກີບ. ແຜນການເກັບປີ 2025 ຈຳນວນ 2,500 ຕື້ກີບ ເທົ່າກັບ 25 ສ່ວນຮ້ອຍຂອງແຜນປີ. ໃນນີ້ ການເກັບຄືນເງິນກູ້ຢືມຕໍ່ຈາກລັດວິສາຫະກິດປະມານ 537 ຕື້ກີບ, ການເກັບຄືນໜີ້ສິນຈາກສອງທະນາຄານປະມານ 86 ຕື້ກີບ ສະເພາະຕົ້ນທຶນ ແລະ ຄ່າທຳນຽມການອອກຄ້ຳປະກັນປະມານ 8 ຕື້ກີບ. ຄາດຄະເນໝົດປີຈະສາມາດຈັດຕັ້ງປະຕິບັດໄດ້ພຽງແຕ່ 50 ສ່ວນຮ້ອຍຂອງແຜນການປີ 2025 ເນື່ອງຈາກວ່າບາງລັດວິສາຫະກິດບໍ່ສາມາດເກັບກູ້ໄດ້ຕາມແຜນການທີ່ກຳນົດ ເປັນຕົ້ນ ລັດວິສາຫະກິດໄຟຟ້າລາວ. ສຳລັບທິດທາງແກ້ໄຂໃນຕໍ່ໜ້າ ຈະໄດ້ລົງຕິດຕາມກວດກາຕົວຈິງ ແລະ ຊຸກຍູ້ການຈັດຕັ້ງປະຕິບັດການເກັບຄືນເງິນກູ້ຢືມຕໍ່ຢ່າງເຂັ້ມງວດ ແລະ ເປັນປົກກະຕິ, ໂດຍສະເພາະລັດວິສາຫະກິດໄຟຟ້າລາວ ທີ່ໄດ້ປັບປຸງໂຄງສ້າງລາຄາໄຟຟ້າຄືນໃໝ່ໃນແຕ່ລະໄລຍະ, ເຊິ່ງຈະເປັນພື້ນຖານໃນການປັບໂຄງສ້າງໜີ້ສິນຂອງລັດວິສາຫະກິດໄຟຟ້າລາວ ທີ່ມີຕໍ່ກະຊວງການເງິນ ເພື່ອກ້າວໄປສູ່ການປັບປຸງຖານະການເງິນຂອງໄຟຟ້າລາວໃຫ້ດີຂຶ້ນ ແລະ ເປັນເງື່ອນໄຂໃຫ້ສາມາດຊຳລະໜີ້ສິນກູ້ຢືມຕ່າງປະເທດໂດຍກົງ ແລະ ກູ້ຢືມຕໍ່ລັດຖະບານ.